ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດຕັ້ງກອງປະຊຸມແລກປ່ຽນບົດຮຽນລະຫວ່າງຄະນະພັກຄະນະບັນຊາ ກັບສາມຄະນະຮັບຜິດຊອບນັກສຶກສາຂຶ້ນ ໂດຍການເປັນປະທານຂອງສະຫາຍ ພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກຄະນະບັນຊາ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ຄະນະຮັບຜິດຊອບນັກສຶກສາ, ຫົວໜ້າຫ້ອງ, ຮອງຫ້ອງນັກສຶກສາ ພ້ອມດ້ວຍຕົວແທນນັກສຶກສາສາມພາກສ່ວນເຂົ້າຮ່ວມ. ສະຫາຍ ພັນໂທ ບຸນເຖິງ ບຸບພາລິວັນ ເລຂາຄະນະພັກຮາກຖານ, ຫົວໜ້າຫ້ອງການວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຂຶ້ນຜ່ານບົດສະຫຼຸບຂອງໜ່ວຍງານສະເພາະກິດ ໃນວຽກງານກວດກາຄວາມເປັນລະບຽບຮຽບຮ້ອຍ ສະຖານທີ່ຄ້າຍຄູ, ຫໍພັກ, ເຮືອນນອນ, ຫ້ອງການ, ລະບຽບບຸກຄົນ, ຮູບແຖວລວມໝູ່ ແລະ ການປະຕິບັດເຈັດລະບອບ 18 ວຽກຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ໂດຍສະເພາະຄະນະຮັບຜິດຊອບນັກສຶກສາສາມລະບົບ. ຈາກນັ້ນໃນກອງປະຊຸມ, ຄະນະພັກຄະນະບັນຊາແຕ່ລະຫົວໜ່ວຍກົມກອງ ໄດ້ປະກອບຄຳຄິດຄຳເຫັນເປັນເອກະພາບ ໃນການບັນຊາຄຸ້ມຄອງໃນແຕ່ລະຂົງເຂດວຽກງານຢ່າງເປັນລະບົບ, ມີແບບແຜນ ຕາມການຊີ້ນຳນຳພາຂອງຄະນະອຳນວຍການວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ໂອກາດນີ້ ສະຫາຍ ພົນຕີ ພັນແສງ ບຸນພັນ ໄດ້ມີຄຳເຫັນຊີ້ນຳໃນການຈັດຕັ້ງປະຕິບັດວຽກງານຫຼາຍດ້ານ ເປັນຕົ້ນແມ່ນ ເພີ່ມທະວີວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານສະມາຊິກພັກນັກຮົບ ແລະ ນັກຮຽນນັກສຶກສາ ໃຫ້ມີການຫັນປ່ຽນຢ່າງຕັ້ງໜ້າກວ່າເກົ່າ. ຜ່ານການພົບປະແລກປ່ຽນໃນຄັ້ງນີ້, ເວົ້າສະເພາະຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງໄດ້ຍົກສູງຄວາມຮັບຜິດຊອບໜ້າທີ່ການເມືອງໃຫ້ສູງກວ່າເກົ່າ, ເຮັດສຳເລັດໜ້າທີ່ທີ່ຕົນຮັບຜິດຊອບ, ຕ້ານ ແລະ ສະກັດກັ້ນແນວຄິດເອື່ອຍອີງ, ປຽບທຽບສັ່ງຊາ, ທະເຍີທະຍານ, ລໍຖ້າແຕ່ຄຳສັ່ງ ຫຼື ບໍ່ປະຕິບັດຄຳສັ່ງ, ເອົາໃຈໃສ່ປັບປຸງກໍ່ສ້າງພັກພະນັກງານ, ຕິດພັນກັບການກໍ່ສ້າງກົມກອງປອດໃສເຂັ້ມແຂງໜັກແໜ້ນ, ປັບປຸງລະບຽບແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ຍູ້ແຮງຂະບວນການວຽກງານອົງການຈັດຕັ້ງມະຫາຊົນ ແລະ ເພີ່ມທະວີວຽກງານສຶກສາອົບຮົມ, ກໍ່ສ້າງຫັດແອບລະບຽບການເມືອງ, ການທະຫານ, ພະລາທິການ ແລະ ພາສາຕ່າງປະເທດ, ສຸມໃສ່ການຮຽນການສອນໃຫ້ນັກຮຽນນັກສຶກສາທຸກລະບົບໃຫ້ມີຄຸນນະພາບສູງ.